ຫຼວງປູ່ຊອບ ຖານະສະໂມ ພະອະລິຍະເຈົ້າອີກອົງໜຶ່ງທີ່ຜູ້ຄົນໃຫ້ການເຄົາລົບບູຊາ. ທ່ານໄດ້ຜ່ານພົບປະສົບການອັດສະຈັນມາກມາຍ ລະຫວ່າງການທຸດົງໃນປ່າເຂົາລຳເນົາໄພ ເພື່ອການພາກພຽນບຳເພັນທຳ. ຫຼວງປູ່ຊອບ ຖານະສະໂມ ເປັນລູກສິດອົງໜຶ່ງຂອງທ່ານພະອາຈານໝັ້ນ ພູລິທັດໂຕ ອັນປຽບດັ່ງແມ່ທັບທຳສາຍປະຕິບັດແຫ່ງພາກອີສານ ແລະ ຫຼວງປູ່ຊອບກໍໄດ້ເຄີຍໄປທຸດົງກັບພະອາຈານໝັ້ນມາຫຼາຍຄັ້ງ. ມີຢູ່ຄັ້ງໜຶ່ງ ຫຼວງປູ່ຊອບໄດ້ຮ່ວມທຸດົງໄປກັບພະອາຈານໝັ້ນ ແລະ ທ່ານໄດ້ຮູ້ເຖິງເລື່ອງລາວຂອງພະຍານາກ, ເຊິ່ງທ່ານໄດ້ເລົ່າໃຫ້ລູກສິດລູກຫາຟັງໄວ້ວ່າ ຫຼວງປູ່ໄດ້ເດີນຕາມພະອາຈານໝັ້ນໄປປາກົດຢູ່ແຄມບຶງນ້ຳໃຫຍ່ແຫ່ງໜຶ່ງໃນເຂດປ່າດົງດິບ. ເມື່ອໄປເຖິງທີ່ນັ້ນ, ຫຼວງປູ່ກໍໄດ້ຍ່າງສຳຫຼວດເບິ່ງບໍລິເວນອ້ອມຮອບ ແລ້ວກໍພົບວ່າປາກບຶງແຫ່ງນີ້ມີຄວາມຜິດປົກກະຕິຢ່າງໜຶ່ງ. ທັງນີ້ເພາະປົກກະຕິແລ້ວ ນ້ຳໃນບຶງຍ່ອມເປັນທີ່ເພິ່ງຂອງສັດປ່າທັງຫຼາຍ ແລະ ເມື່ອມີສັດປ່າມາດື່ມກິນນ້ຳໃນບຶງແລ້ວ ກໍຈະຕ້ອງມີຮອຍຕີນຢູ່ບໍລິເວນນັ້ນ. ແຕ່ເຫດໃດຈຶ່ງບໍ່ປາກົດມີຮອຍຂອງສັດລົງມາກິນນ້ຳເລີຍ? ເມື່ອເປັນເຊັ່ນນັ້ນ, ຫຼວງປູ່ຊອບກໍໄດ້ກຳນົດຈິດຕາມທີ່ພະອາຈານສອນໄວ້ ແລະ ທ່ານກໍປາກົດເຫັນສິ່ງໜຶ່ງຂຶ້ນມາທັນທີ. ພະຍານາກຜູ້ຍິ່ງໃຫຍ່ແຕ່ໄຮ້ຄຸນນະທຳ ໄດ້ພົ່ນພິດອັນຕະລາຍຮ້າຍກາດໄວ້ໃນບຶງແຫ່ງນັ້ນ. ບໍ່ວ່າມະນຸດ ຫຼື ສັດນ້ອຍສັດໃຫຍ່ ຫາກໄດ້ດື່ມກິນແລ້ວ ຍ່ອມເຖິງແກ່ຊີວິດດ້ວຍພິດອັນຮ້າຍແຮງນັ້ນໃນເວລາບໍ່ດົນ. ຫຼວງປູ່ຈຶ່ງບອກກັບພວກພ້ອງທີ່ຍ່າງມານຳກັນວ່າ ພະອາຈານໝັ້ນໃຫ້ງົດໃຊ້ນ້ຳໃນບຶງນັ້ນໄປກ່ອນ. ຫຼັງຈາກເປັນເຊັ່ນນັ້ນແລ້ວ, ຫຼວງປູ່ຊອບຈຶ່ງໄດ້ເຂົ້າໄປກາບຮຽນພະອາຈານໝັ້ນໂດຍກົງ ແລະ ພະອາຈານໝັ້ນກໍໃຊ້ພະລັງຈິດກວດສອບເບິ່ງ ຈຶ່ງກ່າວກັບຫຼວງປູ່ຊອບວ່າ ທຸກສິ່ງເປັນໄປຕາມທີ່ເຈົ້າກ່າວ. ຫຼວງປູ່ໝັ້ນເວົ້າຂຶ້ນ, ຂໍໃຫ້ງົດໃຊ້ນ້ຳໃນບຶງນີ້ເສຍກ່ອນ, ເຮົາຈະຕິດຕໍ່ກັບພະຍານາກຕົນນັ້ນເອງ. ເມື່ອເປັນເຊັ່ນນັ້ນ, ຫຼວງປູ່ຊອບກັບພວກພ້ອງຕ້ອງເດີນໄປສະແຫວງຫານ້ຳຈາກແຫຼ່ງອື່ນເປັນເວລາຫຼາຍວັນ. ຢູ່ມາວັນໜຶ່ງ, ພະອາຈານໝັ້ນໄດ້ເອີ້ນຫຼວງປູ່ຊອບເຂົ້າໄປ ແລະ ບອກວ່າ, ຈົ່ງໄປບອກກັບພະເນນວ່າ ນ້ຳໃນບຶງແຫ່ງນີ້ສາມາດດື່ມ ແລະ ໃຊ້ໄດ້ແລ້ວປົກກະຕິ. ເມື່ອນ້ຳໃນບຶງປາສະຈາກພິດ, ພວກພະເນນຈຶ່ງໄປໃຊ້ນ້ຳຢ່າງສະດວກ ແລະ ຈຶ່ງຮູ້ພາຍຫຼັງວ່າ ພະອາຈານໝັ້ນໄດ້ທໍລະມານພະຍານາກຕົນນັ້ນຈົນໝົດທິດຖິ ແລ້ວກໍຖາມວ່າ, ເຫດໃດເຈົ້າຈຶ່ງພົ່ນພິດລົງມາໝາຍສັງຫານພະສົງຜູ້ຊົງສີນ? ຮູ້ຫຼືບໍ່ວ່າສິ່ງທີ່ເຈົ້າກຳລັງກະທຳນີ້ ມັນເປັນອະນັນຕະລິຍະກຳ ເຖິງລົງສູ່ອະເວຈີມະຫານະລົກ. ທ່ານຈຶ່ງຮີບໄປຖອນພິດອອກເສຍເຖີດ. ເມື່ອພະຍານາກຕົນນັ້ນສຳນຶກຜິດ ແລ້ວຈຶ່ງໄປຖອນພິດອອກຈາກບຶງແຫ່ງນັ້ນຈົນໝົດ. ພະອາຈານໝັ້ນຈຶ່ງບອກໃຫ້ພວກເຮົາໄປໃຊ້ນ້ຳ ແລະ ຫຼວງປູ່ຊອບກໍຮູ້ຕໍ່ມາອີກວ່າ ຫຼັງຈາກນັ້ນພະຍານາກຕົນນັ້ນກໍໄດ້ຊວນພັກພວກຂອງມັນມາຟັງທຳ ແລະ ໃຫ້ການອາລັກຂາພວກທ່ານຂະນະທີ່ພຳນັກຢູ່ບໍລິເວນນັ້ນ. ເມື່ອພັກຢູ່ນັ້ນເປັນເວລາພໍສົມຄວນ ແລ້ວຈຶ່ງພາກັນຖອນກົດ ເດີນທຸດົງໄປສະຖານທີ່ອື່ນຕໍ່ໄປ. ຖ້າທ່ານຜູ້ຊົມມັກຄລິບຂອງເຮົາ ກໍຢ່າລືມກົດປຸ່ມຕິດຕາມ ແລະ ກົດກະດິ່ງດ້ານຂ້າງ ເພື່ອເປັນກຳລັງໃຈໃຫ້ກັບຊ່ອງຂອງເຮົາ ແລະ ເພື່ອຈະບໍ່ໄດ້ພາດເລື່ອງລາວດີໆແບບນີ້ໃນຄລິບຕໍ່ໄປ. ສຳລັບມື້ນີ້ ສະບາຍດີ.